ເຈົ້າ ສະບາຍດີທຸກຄົນເນາະ ສະບາຍດີເນາະ. ມື້ນີ້ບ່າວສົມພົງຊິພາພີ່ນ້ອງມາເບິ່ງຜົນລັບຈາກການສີດຢາຂ້າຫຍ້າຢູ່ທີ່ສວນມັນຂອງຂ້າພະເຈົ້າເນາະ. ຖືວ່າຢາທີ່ຂ້າພະເຈົ້າໃຊ້ແມ່ນຢາໂຕນີ້ເນາະ ເປັນຢາຍີ່ຫໍ້ນີ້ເດີ ເປັນຢາທີ່ວ່າຜະລິດມາຈາກຫວຽດນາມບໍ ແຕ່ວ່າມັນເປັນຝຸ່ນ ເປັນຝຸ່ນພີ່ນ້ອງ. ຢາໂຕນີ້ເນາະ ແມ່ນຢາໂຕນີ້ມັນຈະເປັນຝຸ່ນ ແລະ ເວລາເຮົາໃຊ້ເນາະ ແມ່ນເຮົາໃຊ້ປະສົມກັບນ້ຳເນາະ. ຖືວ່າປະລິມານໃນການໃຊ້ຂອງຂ້າພະເຈົ້າກໍຢາກວ່າຫຼາຍເຕີບເນາະ. ດຽວຫາກະປຸກໂຕອັນນັ້ນກ່ອນ ກະປຸກໂຕຂ້ອຍປະສົມຢາແລ້ວກໍບໍ່ເຫັນແຫຼະເນາະ. ແມ່ນເຮົາໃສ່ຢາໂຕນີ້ ດຽວບັດນີ້ເຮົາໄປເບິ່ງຜົນລັບຕົວຈິງວ່າມັນໄດ້ຜົນບໍ່ເນາະ. ແຕ່ວ່າເຮົາສີດໄປປະມານ 5-6 ວັນນີ້ແຫຼະເນາະ ຫຼັງຈາກເຮົາສີດໄປ. ຕອນເຮົາສີດຫັ້ນກະບໍ່ສະເໝີໄປ ມັນກະບໍ່ໄດ້ແຮງບໍ່ໄດ້ແຮງ ແຕ່ວ່າຢາໂຕນີ້ມັນເປັນຢາອັນນັ້ນເດີພີ່ນ້ອງເດີ ເປັນຢາສູດດູດຊຶມເນາະ ໂຕນີ້ເນາະ ມັນເປັນສູດດູດຊຶມ. ແຕ່ວ່າເຮົາໃສ່ໃນຍາມເຊົ້າ ຂ້ອຍສີດແຕ່ປະມານ 6 ໂມງຫາ 9 ໂມງເນາະ. ຫຼັງຈາກນັ້ນຂ້ອຍບໍ່ໄດ້ສີດ ເພາະວ່າຕອນແລງມັນຈະບໍ່ໄດ້ຜົນເນາະ. ມັນເປັນຢາສູດດູດຊຶມໂຕນີ້ເນາະ ເພາະວ່າດູດຊຶມນີ້ເຮົາສີດຍາມເຊົ້າມັນໄດ້ຜົນເນາະ. ດຽວເຮົາໄປເບິ່ງຜົນລັບຕົວຈິງວ່າມັນໄດ້ຜົນແທ້ບໍ່ຫຼືບໍ່ເນາະ. ຫຼັງຈາກເຮົາສີດໄປປະມານ 5-6 ວັນ ດຽວຊິພາພີ່ນ້ອງໄປເບິ່ງ. ນີ້ເນາະພີ່ນ້ອງເນາະ ນີ້ຫຼັງຈາກເຮົາສີດໄປປະມານ 5-6 ວັນເນາະ ເດ້ ຜົນລັບຈາກການສີດຢາຂ້າຫຍ້າເນາະ ຖືວ່າຕາຍທັງຮາກ ຕາຍທັງໃບນີ້ ຕາຍທັງຍອດເລີຍນີ້. ນີ້ ແຕ່ກີ້ມັນເປັນຫຍ້າບັກດົກໆນີ້ ນີ້ ໂຕນີ້ຊິແມ່ນມັນບໍ່ຖືກຢາບໍ່ ມັນກໍບໍ່ຕາຍນີ້. ນີ້ບາງອັນມັນ ຢາເຮົາຖືກມັນເດີ ເຮົາຖືກມັນນີ້ ມັນກະ ແຕ່ວ່າມັນກໍບໍ່ຕາຍເນາະ. ແລະເຮົາມີວິທີແກ້ ດຽວເຮົາໄປເບິ່ງຄລິບທີສອງວ່າວິທີແກ້ມັນຖືກຢາຂ້າຫຍ້າ ເຮົາຊິແກ້ແບບວິທີໃດເນາະ. ຢາໂຕນີ້ ນີ້ມາເບິ່ງຕາມຮົ້ວເນາະ ຕາມຮົ້ວຖືວ່າຕາຍລະອຽດເດີພີ່ນ້ອງ. ເດ້ ຮຽບຮ້ອຍເດີ. ໂຕນີ້ແມ່ນມັນເກີດໃໝ່ຊຸມນີ້ເນາະ. ນີ້ມັນຕາຍເບິດແລ້ວ ໂຕເຂົາສີດໂຕເກົ່າ ຕາຍເບິດ ບໍ່ເຫຼືອ. ນີ້ບາງຄົນກໍຊິຖາມວ່າ ຢາຖືກມັນບໍ່ຕາຍບໍ່? ຕາຍແທ້ແນ່ນອນພີ່ນ້ອງ ຕາຍແທ້ແນ່ນອນ ຖືກມັນເນາະ. ຖ້າຖືກຍອດເດີ ຖ້າຖືກຍອດມັນ ມັນຊິເປັນແບບນີ້ນີ້ ນີ້ເນາະ. ນີ້ແຫຼະ ມັນທີ່ຖືກຢາຂ້າຫຍ້າເນາະ. ແຕ່ວ່າກໍບໍ່ມີບັນຫາ ບໍ່ມີບັນຫາສຳລັບມັນເນາະ ແຕ່ວ່າບໍ່ໃຫ້ມັນຖືກຍອດຫຼາຍເກີນໄປເນາະ. ຖ້າມັນຖືກຫຼາຍເກີນໄປ ມັນກໍມີບັນຫາຄືກັນ. ແຕ່ວ່າຖືກດຳໃບດຳສອງສາມໃບກໍບໍ່ມີບັນຫາແລ້ວ ເຮົາຊິແກ້ນຳຫຼັງ ມີຢາແກ້ຢູ່. ດຽວຊິພາພີ່ນ້ອງໄປເບິ່ງເບື້ອງຫຍ້າຫຼາຍໆ ມັນໜາຂະໜາດຫຍ້າເບິ່ງນັ້ນ. ເຮົາສີດໄປຈັກບໍ່ຮູ້ວ່າມັນຊິຕາຍຫຼືບໍ່. ກໍມາເບິ່ງມັນຕົວຈິງເນາະ ກໍເບິ່ງ ສັງເກດເບິ່ງຕາມໃບມັນນີ້ກໍຄືວ່າ ຢາກວ່າຄ່ອນຂ້າງວ່າຢາກວ່າງາມໄດ໋ ເຮົາສັງເກດນຳໃບເດີ. ແຕ່ວ່າຜົນລັບມັນນີ້ ຖ້າເບິ່ງບັດເກັບກູ້ພຸ້ນແຫຼະພີ່ນ້ອງ ມັນຊິໄດ້ເທົ່າໃດເນາະ. ນີ້ສວນມັນນີ້ ຖືວ່າແຕ່ກ່ອນຫຍ້າດົກຫຼາຍ ຈ້າງຄົນງານອ້າຍນ້ອງຫຼົກແດ່. ຫຼັງຈາກຫຼົກແລ້ວ ເຮົາກໍສີດຢາຂ້າຫຍ້າແຖວນີ້ ແຖວບໍລິເວນທີ່ເຂົາບໍ່ຫຼົກເນາະ. ແຕ່ວ່າຍັງອີກພາກສ່ວນຢູ່ລຸ່ມຫັ້ນ ບໍ່ທັນໄດ້ສີດຢາຂ້າຫຍ້າ ເພາະວ່າຕອນນີ້ເຮົາຄາວຽກແດ່. ນີ້ ຍັງຂອບເຂດບໍລິເວນນີ້ບໍ່ທັນໄດ້ສີດຢາ. ດຽວມື້ອື່ນມື້ຮືນີ້ ຖ້າຝົນຕົກມາກໍຈຶ່ງຊິອອກມາສີດນີ້. ນີ້ເຮົາມາເບິ່ງແຈຮົ້ວເບິ່ງນີ້ເນາະ ແຈຮົ້ວເບິ່ງນີ້ນີ້ ໂອ້ ຫຍ້າມັນໜາໄດ໋ນີ້. ເດ ເບິ່ງນີ້ນີ້ ກຳລັງຊິກຽມຕາຍນີ້. ໂອ້ ບາງອັນກໍຖືກມັນໄດ໋ນີ້ເນາະ. ເດ ເບິ່ງຫຍ້າຈະຫຼວດເດີ ບັດນີ້ເດີ ໂຕຫຍ້າຈະຫຼວດສຳຄັນທີ່ສຸດນີ້. ຫຍ້າຈະຫຼວດເນົ່າເປື່ອຍເບິດ ບໍ່ຢູ່. ນີ້ແມ່ນໝົດເລີຍນີ້ ກຸ່ມຫຍ້າຈະຫຼວດແລ້ວນີ້ເນາະ. ເບິ່ງແຈຮົ້ວເບິ່ງນີ້ ແຈຮົ້ວເບິ່ງນີ້ນີ້ ໂອ້ ຫຍ້າມັນໜາໄດ໋ນີ້. ເດ ເບິ່ງນີ້ນີ້ ກຳລັງຊິກຽມຕາຍນີ້. ໂອ້ ບາງອັນກໍຖືກມັນໄດ໋ນີ້ເນາະ. ເດ ເບິ່ງຫຍ້າຈະຫຼວດເດີ ບັດນີ້ເດີ ໂຕຫຍ້າຈະຫຼວດສຳຄັນທີ່ສຸດນີ້. ຫຍ້າຈະຫຼວດເນົ່າເປື່ອຍເບິດ ບໍ່ຢູ່. ນີ້ແມ່ນໝົດເລີຍນີ້ ກຸ່ມຫຍ້າຈະຫຼວດແລ້ວນີ້ເນາະ. ເບິ່ງແຈຮົ້ວເບິ່ງນີ້ ຈົນສຸດພຸ້ນແຫຼະ. ນີ້ແມ່ນໝົດເນາະ. ນີ້ຜົນຂອງຢາຂ້າຫຍ້າເຮົາເຮັດນີ້ ຮຽບຮ້ອຍ ຕາຍເບິດເປັນແຖວເນາະ. ແຕ່ວ່າມື້ອື່ນມື້ຮືນີ້ ເຮົາຊິມາສີດແທນນີ້ອີກ ບໍລິເວນທີ່ເຂົາຫຼົກນີ້ ເພາະວ່າເຮົາບໍ່ໃຫ້ສີດຢາກ່ອນຈຶ່ງໃຫ້ຄົນຫຼົກນະ ໃຫ້ຄົນຫຼົກກ່ອນແລ້ວຈຶ່ງສີດຢານຳຫຼັງ. ໂຕທີ່ມັນ ຖືກຢາຂ້າຫຍ້າ ໂຕໃດມັນຖືກພາກສ່ວນໃດແມ່ນພາກສ່ວນນັ້ນຕາຍເນາະ. ແຕ່ວ່າບໍ່ຢາກໃຫ້ສີດສູງເກີນໄປ ແລະ ແນະນຳວ່າຢາໂຕນີ້ມັນຈະໄດ້ຜົນກັບຫຍ້າຕ່ຳໆ ຄືຫຍ້າແບບນີ້ເນາະ ຫຍ້າກຳລັງເກີດໃໝ່ ຫຍ້າອ່ອນວ່າຊັ້ນຊະເນາະ. ຢາມັນເປັນຢາດູດຊຶມເດ້ ແຕ່ຖ້າຫຍ້າມັນສູງແລ້ວ ເຮົາສີດເນາະ ມັນຈະຖືກຍອດມັນ ມັນເຮົາຈະຕາຍເນາະ. ແຕ່ວ່າຄັນຖືກດ້າມໃບ ດ້າມກ້ານເນາະ ເຮົາກະບໍ່ເປັນຫຍັງ ເຮົາແກ້ໄຂໄດ້. ດຽວຈະໄປເບິ່ງຄລິບທີສອງ ວິທີການແກ້ມັນຖືກຢາຂ້າຫຍ້າ ເຮົາຊິແກ້ແບບໃດ.